ເອົາ ຂຶ້ນລົງໜຶ່ງຢູ່ພີ້ລະບັດນີ້. ໂດຍ ໜຶ່ງລົງ. ຄ້ອນກຸ້ມໆ. ໂດຍ. ແຕ່ງຍາວໆຢູ່ພີ່ນ້ອງເອີຍ. ໂດຍ. ສະບາຍດີລະ? ສະບາຍດີ. ຢູ່ກັບໃຜ? ຢູ່ຄົນດຽວ. ຢູ່ຄົນດຽວ. ໂດຍ. ນາງກິກພີ່ນ້ອງເອີຍ ບໍ່ໄດ້ມາຢ້ຽມແຕ່ດົນເລີຍ. ເປັນຈັ່ງໃດ ຢູ່ດີມີແຮງ? ໂດຍ. ຢູ່ດີມີແຮງ ຢູ່ດີມີແຮງ. ພີ່ນ້ອງເອີຍ ໂອ້ ໃສ່ເຂັມຂັດຢ່ອນຄັກແທ້. ເທຣນໃໝ່ບໍ່? ໃຫ້ກົວຜູ້ຊາຍ ສະຕາຍ ສະຕາຍ. ໄດ້ຫຍັງກິນແລງນາງ? ບໍ່ມີ. ຮະ? ເອົ້າ ຊ່າງວ່າແທ້. ໂດຍ. ຊິເປັນຕາມີແຮງແທ້ ວ່າແລ້ວບໍ່ມີ. ອັນນີ້ຄືເຕົາທຳມະຊາດ. ໂດຍ. ທີ່ມະນຸດເຮົາຄິດຄົ້ນຂຶ້ນມາ. ໂດຍ. ແຕ່ກ່ອນພໍ່ເລ້ກໍເຮັດແນວນີ້ແຫຼະ ເຈາະເອົາ. ໂອ້ ແຕ່ວ່າມັນກໍຊິໝິ່ນຄວັນໄຟນີ້ຈັກໜ້ອຍລະ ດຳໄປລະ. ໂດຍ. ປວດໝໍ້ໜຶ້ງໝໍ້ຫຍັງນີ້ພີ່ນ້ອງເອີຍ. ຄວັນໄຟ. ບໍ່ມີແນວກິນບໍ່? ບໍ່ມີ. ກຳລັງຄ້າງນະເບິ່ງຊົງນີ້. ໂດຍ. ບໍ່ໄດ້ມາຫານ້ອງເພິ່ນແຕ່ດົນລະພີ່ນ້ອງເອີຍ. ຫຼາຍສັບດາແລ້ວບໍ່ຈັກເນາະ ບໍ່ໄດ້ມາຢ້ຽມມາຢາມ. ພໍ່ແມ່ເຈົ້າໄປໃສ? ພໍ່ແມ່ເມືອຢ້ຽມນ້າບ່າວ. ນ້າບ່າວເປັນຫຍັງ? ລົດລົງ. ຮະ? ລົດລົງ. ລົດລົງ ລົດລົງໃສ? ຢູ່ທາງແວ່ເດ້ ທາງແວ່ບ້ານ. ລົດລົງນີ້ຄືລົດລົງຄອງບໍ່ ຫຼືວ່າແນວໃດ? ລົດໂຄມກັນແຫຼະ ລົດນະເພິ່ນນະ ລົດເພິ່ນນະໝຸນມາເລີຍລົງຄອງ ໂຄມກັນນະ ແບບວ່າເລັ່ງລົດໄວໂພດ. ເພິ່ນເອີ້ນລົດລົງ. ໂດຍ. ລົດລົ້ມ. ໂດຍ. ລົດຊົນກັນ. ໂດຍ ແມ່ນແລ້ວ. ໃຊ້ຄຳດຽວຄືລົດລົງ. ໂດຍ. ເອີ້ນບໍ່ຄືກັນອີ່ຫຼີເນາະ. ໂດຍ. ໂດຍ ໂດຍ ພີ່ນ້ອງເອີຍ. ຢູ່ຄົນດຽວເນາະ ເພິ່ນກໍໄດ້ບັດນີ້ ມື້ແລງຜູ້ເພິ່ນມາ. ໂດຍ. ມັນບໍ່ແດດບໍ່ຢູ່ນີ້ ເບິ່ງກ່ອນ ຢາກແດດໜ້ອຍໜຶ່ງ ໄປນັ່ງຢູ່ຮົ່ມກໍໄດ້ປະ. ໂດຍ. ບໍ່ໄດ້ມີແນວເຮັດຕິ? ຍັງ ນ້ອງໜຶ້ງເຂົ້າສຸກ ຄົນລະຫົດ. ໂອເຄ ນ້ຳໃນເຈົ້າໃຊ້ໄດ້ປົກກະຕິບໍ່ນາງ? ໂດຍ ອອກແຮງ. ປູກຜັກເນາະ ອັນນັ້ນເນາະ. ໂດຍ ແມ່ນແລ້ວ. ດຽວຈັກໜ້ອຍຊິໄປຍ່າງເບິ່ງ ໄປເບິ່ງ ປູກຜັກປູກຫຍ້າຂ້າງໃນນ້ອງເພິ່ນກໍໄດ້. ໂດຍ. ຢູ່ຮົ່ມນີ້ກໍໄດ້ ບໍ່ມີບັນຫາ ຢູ່ນີ້ກໍໄດ້. ໂດຍ. ໝ່ອງໂນ້ນໆ ມານັ່ງຄຸຍນຳນ້ອງເພິ່ນກ່ອນ ບໍ່ໄດ້ມາແຕ່ດົນລະ. ເປັນແນວໃດ ຢູ່ດີມີແຮງ? ມີທີມງານມາຢ້ຽມຢູ່ບໍ່? ມີຢູ່. ໃຜມາຢ້ຽມ? ນ້ອງກໍບໍ່ຮູ້ຊື່ເພິ່ນ. ມາມື້ນີ້ບໍ່? ມາ ມື້ນີ້ກໍມາ ແຕ່ວ່າເພິ່ນມາແວ່ ເພິ່ນບໍ່ໄດ້ຖ່າຍຄລິບ. ມາແວ່ຊື່ໆ. ໂດຍ. ໃຜເດບາດນີ້ເດ? ນ້ອງກໍບໍ່ຮູ້. ຂີ່ລົດຫຍັງມາ? ຂີ່ລົດຈັກ. ຂີ່ລົດຈັກມາ. ໂດຍ. ໂອເຄ. ເປັນຈັ່ງໃດ ເຂົ້ານ້ຳຊ້ຳປາຍັງອັນນັ້ນຢູ່ຕິ? ຍັງພໍມີກິນຢູ່ຄືເກົ່າບໍ່? ໂດຍ. ໄປ ມື້ຊືນໜຶ່ງພໍ່ກໍໄປຊື້. ໄປຊື້ເອົາ? ໂດຍ. ເອົາເບິດແລ້ວນີ້ ຟັງເວົ້ານີ້. ໂດຍ. ຕ້ອງໄດ້ໄປຊື້ມາກິນເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ທາງວາລີກໍມາ ຈຳບໍ່ໄດ້ວ່າມາລ່າສຸດມື້ໃດ ມາຫານ້ອງເພິ່ນ. ອັນນ່າ ເງິນທອງເຈົ້າກໍຍັງພໍໄດ້ໃຊ້ຢູ່ຕິ ເບິດແລ້ວບໍ່? ນ້ອງກໍບໍ່ຮູ້ນຳພໍ່ ນ້ອງກໍ ເອົາ ເຈົ້າໃຫ້ພໍ່ໄວ້ບໍ່? ໂດຍ ໃຫ້ພໍ່ກັບແມ່ໄວ້ຊື້ເຂົ້າ ນ້ອງກໍບໍ່ຮູ້ນຳເພິ່ນ. ບໍ່ໄດ້ຖາມເພິ່ນ? ໂດຍ. ເອົ້າ ເຈົ້າ ບັດເຈົ້າຢາກໃຊ້ເຈົ້າກໍຈັ່ງເອົາ. ໃຊ້ກໍນ້ອງກໍບໍ່ໄດ້ສູ່ໃຊ້. ບໍ່ໄດ້ສູ່ໃຊ້ຊ້ຳ. ໂດຍ. ໄວ້ ມີແຕ່ໂຮມໄວ້ຊື້ເຂົ້າ. ມີແຕ່ໂຮມໄວ້ຊື້ເຂົ້າ. ໂດຍ. ເອົ້າ ເບິດແລ້ວບໍ່ ນຳເຫຼົ້ານຳຫຍັງກໍໄດ້? ເຫຼົ້າກໍເຂົ້າເພິ່ນ ບໍ່ແມ່ນເຂົ້ານ້ອງ. ເຂົ້າເຂົາເຈົ້າອີກ? ໂດຍ. ເອົ້າ. ແຕ່ພໍ່ນ້ອງກໍໄປຊື້ຢູ່. ໂດຍ. ອ້າວ ເນາະ ຊື້ເປັນສອບໃຫຍ່ບໍ່ມານາງ ຫຼືວ່າຈັ່ງໃດ? ສອບໃຫຍ່ ໂຕແບບທີ່ນ້າບ່າວຊື້ມາໃຫ້ເລີຍແຫຼະ. ໂດຍ ໂດຍ ພີ່ນ້ອງເອີຍ ອັນລ່າສຸດຫັ້ນ ທາງບ່າວບຸນສາລະວັນເພິ່ນຄຸຍນຳບ່າວລີຢູ່ ວ່າມີຜູ້ໃຫຍ່ເພິ່ນຝາກເງິນມາສົມທົບຊື້ທີ່ດິນໃຫ້ອີ່ຫຼ້າເພິ່ນວ່າຊັ້ນ. ເປັນຈຳນວນເງິນ ອັນນ່າ ຄືວ່າເທົ່າໃດບໍ່ 5,000 ບໍ່? 5,000. 5,000 ບາດເນາະ. ໂດຍ. ມີເທົ່ານຳລາວຫັ້ນບໍ່ ຫຼືບໍ່ໄດ້ມີນຳໃຜເລີຍບັດນີ້? ບໍ່ໄດ້ມີນຳໃຜເລີຍ. ຍັງສະໝ້ອຍສະໝີຢູ່. ໂດຍ. ໃຜຫັ້ນນະ? ເອື້ອຍຂອງນ້ອງ. ເອື້ອຍເຈົ້າ? ໂດຍ. ເອື້ອຍແທ້ໆນີ້? ໂດຍ ເພິ່ນມາແຕ່ກຸງເທບແລ້ວເດ້ ເພິ່ນກະມາ ກະນ້ອງກະເອົາເງິນໂຕ ໄປຮັບເງິນເພິ່ນ ຝາກໄວ້ເພິ່ນ ເຖົ້າແກ່ບໍ່ໃຫ້ເງິນ. ເອື້ອຍຜູ້ມີລູກນະ? ບໍ່ແມ່ນ ເອື້ອຍແທ້ໆຂອງນ້ອງ ເພິ່ນຍັງບໍ່ທັນໄດ້ລູກໄດ້ຜົວດອກ. ລາວມາເຂົ້າກ້ອງນຳໄດ້ບໍ່? ໄດ້ຢູ່. ດຽວຈັກໜ້ອຍຮ້ອງລາວມາເດີ. ໂດຍ. ຄືກັນເນາະ? ໂດຍ. ລະ ມານີ້ແດ່ ແປັບໜຶ່ງ. ໂດຍ ເພິ່ນຍັງໄລ່ແບ. ໂອ້ ຄືກັນອີ່ຫຼີເນາະ. ໂດຍ. ແຕ່ລູກຄົນລະພໍ່. ຫຶ? ລູກຄົນລະພໍ່. ລູກຄົນລະພໍ່. ໂດຍ. ສະແດງວ່າພໍ່ປັດຈຸບັນນີ້ບໍ່ແມ່ນພໍ່ແທ້ໆເຈົ້າບໍ່? ໂດຍ. ເອົ້າ ງົງແລ້ວເດ້ບັດນີ້. ເພິ່ນກັບພໍ່ຕ່າງຫາກ ນ້ອງກັບພໍ່ຕ່າງຫາກ. ພໍ່ນ້າບໍ່ ອັນທີ່ຢູ່ໃນປັດຈຸບັນທີ່ເຈົ້າຢູ່ນຳນີ້ນະ? ໂດຍ ພໍ່ນ້າ. ພໍ່ເຈົ້າແທ້ໆໄດ້ຊັ້ນນະ? ພໍ່ແທ້ໆນະ ປະດຽວແລ້ວ ປະຕັ້ງແຕ່ດົນເຕີບພຸ້ນ. ໂອ້ຍ ປະກັນແລ້ວ. ໂດຍ. ປະກັບແມ່ແລ້ວ ບັດນີ້ແຫຼະ ມາຢູ່ນຳພໍ່ໃໝ່ ອັນນີ້ພໍ່ນ້ານີ້ຫັ້ນນະ. ໂດຍ. ໂອເຄ ພໍດີລາວມາເຫັນນ້ອງເພິ່ນ. ບໍ່ໄດ້ມີສາດເດີ ມານັ່ງນຳພີ້ເດີ. ໂດຍ ນ້ອງກໍບໍ່ໄດ້ເອົາ ມາເຂົ້າກ້ອງນຳແດ່ ບໍ່ເປັນຫຍັງ. ໂດຍ ນັ່ງທຳມະດານີ້ແຫຼະ. ມັນຮົ່ມເດ້ຢູ່ນີ້. ໂດຍ. ແຕ່ວ່າແມ່ດຽວເນາະ ແມ່ດຽວ ແຕ່ວ່າ ໂດຍ ແຕ່ຄົນລະພໍ່ແມ່ນບໍ່? ໂດຍ. ນ້ອງຫຼືເອື້ອຍ? ເອື້ອຍ. ສະບາຍດີ. ກໍຄ້າຍໆກັນເດ້ພີ່ນ້ອງ. ມາແຕ່ໄທບໍ່? ແມ່ນ. ມາໄດ້ຈັກມື້ແຫຼະ? ມາໄດ້ຫ້າຫົກມື້. ເຈົ້າເວົ້າແນວໃດນຳອ້າຍກີ້ນີ້? ໄປຢືມເງິນ ແລ້ວໄປສົ່ງຄ່າລົດລາວຊະບໍ່? ໂດຍ ແມ່ນແລ້ວ ແລະນ້ອງກໍຍັງ ເຈົ້າບໍ່ມີເງິນມາ? ບໍ່. ເປັນແນວໃດຄືບໍ່ມີເງິນມາ? ເຖົ້າແກ່ເພິ່ນບໍ່ໃຫ້. ເຖົ້າແກ່ບ້ຽວບໍ່? ເຖົ້າແກ່ ໂດຍ ໂກງເງິນເດືອນບໍ່ ຫຼືວ່າຈັ່ງໃດ? ໂດຍ ແມ່ນແລ້ວ. ແລະແມ່ນ້ອງກໍໄປຮັບເງິນໃຫ້ເພິ່ນ ແລະນ້ອງກໍຍັງບໍ່ມີເງິນໃຊ້ໜີ້ເພິ່ນບັດ. ເທົ່າໃດບັດນີ້? 5000. 5000. ໂດຍ. ຮູ້ຈັກຂ້ອຍບໍ່? ຮູ້ຈັກ. ເຄີຍເຫັນແຕ່ໃນຢູທູບ. ເຄີຍເຫັນແຕ່ໃນຢູທູບ. ໂດຍ. ໂອເຄ ຊື່ແນວໃດເຈົ້າ? ຊື່ພາງ. ພາງ. ໂດຍ. ພາງຈັກປີແຫຼະ? 22. ນ້ອງພາງ ໂອ້ 22 ປີ. ອັນນ່າ ຜູ້ພໍ່ ຜູ້ປັດຈຸບັນນີ້ບໍ່ ຫຼືວ່າພໍ່ຄົນກ່ອນບໍ່ ຫຼືແນວໃດ? ພໍ່ຄົນກ່ອນພຸ້ນ ໂຕນີ້ນະພໍ່ນ້າ ເພິ່ນກະຍັງບໍ່ທັນໄດ້ມີລູກເລີຍ. ອັນຜູ້ມາຢູ່ປັດຈຸບັນນີ້ບໍ່ທັນໄດ້ມີລູກນຳກັນ? ໂດຍ. ແລ້ວເພິ່ນກະນັບຖືວ່າພວກນ້ອງເປັນລູກ ເພິ່ນກະຮັກແພງ. ກະແນວນັ້ນແຫຼະ. ໂດຍ. ອ້າຍກະຢູ່ນຳພໍ່ນ້າຄືກັນ ອ້າຍກະໄດ້. ໂດຍ. ດຽວອ້າຍງົງໆເລີຍ ດຽວໃຊ້ສະໝອງກ່ອນ. ໂດຍ. ອັນແມ່ເຈົ້າເພິ່ນມີຜົວຈັກຄົນທັງເບິດ? ມີສາມຄົນ. ຜູ້ທີສາມນະ ຜູ້ນີ້ແຫຼະ. ຜູ້ທີສາມຜູ້ນີ້. ໂດຍ. ປະທັງເບິດເລີຍບໍ່ ອັນສອງຄົນນະ ຫຼືວ່າລາວຜູ້ເສຍຊີວິດນຳແດ່? ປະໝົດ. ປະ. ຈາກເປັນນະ ວ່າຫຍັງ ບໍ່ໄດ້ຈາກຕາຍເນາະ. ໂດຍ. ໂອເຄ ເຈົ້ານີ້ພໍ່ຜູ້ໜຶ່ງ. ໂດຍ. ນາງກິກນີ້ພໍ່ຜູ້ໜຶ່ງ ຜູ້ນີ້ພໍ່ຜູ້ໜຶ່ງ. ໂດຍ. ໂອເຄ ທັງເບິດຫັ້ນ ຜົວແມ່ເຈົ້າສອງ ຂໍໂທດ ທັງສອງຄົນຫັ້ນ ເພິ່ນມີລູກຈັກຄົນ? ລວມເບິດສອງຄົນ ຜູ້ກ່ອນນະ. ຜູ້ກ່ອນ ຜູ້ຕຳບິດຕຳບີນະບໍ ຫຼືຜູ້ໃດ? ພໍ່ຜູ້ນີ້ກັບພໍ່ຜູ້ນີ້ລະມີແມ່ກັບເຈົ້າ ອັນມີລູກນຳກັນຫັ້ນນະ. ພໍ່ຜູ້ນີ້ນະມີລູກສອງຄົນ. ສອງຄົນກັບນ້ອງຜູ້ຊາຍນັ້ນເດ. ໂອເຄ ກັບເຈົ້າເດ? ມີຜູ້ດຽວ. ເປັນສາມເນາະ. ໂດຍ. ໂອເຄ ໂອເຄ ກໍສະແດງວ່າເຈົ້າລູກກົກເນາະ. ໂດຍ. ແລະ ອັນທີ່ເຈົ້າລ້ຽງລູກ ອັນນັ້ນມັນລູກໃຜ? ແຕ່ວ່າອ້າຍງົງແລ້ວມັນ ອ້າຍຂອງລູກປ້າເດ້ ລູກ ເປັນຫຼານ. ຂອງອ້າຍຂອງລູກປ້າ ແຕ່ນັ້ນບໍ່ໄດ້ກ່ຽວກັບພີ່ນ້ອງເຈົ້າເນາະ ຕ່າງຫາກເນາະ. ໂດຍ ອັນນັ້ນເນາະ ຕ່າງຫາກ. ໂອເຄ ໂອເຄ ພີ່ນ້ອງ ໄປຈັກປີແລ້ວເຈົ້າ? ໄປໄດ້ 5 ປີ. ໄປໄດ້ 5 ປີແລ້ວ. ໂດຍ. ໂອ້ ແລ້ວເພິ່ນກໍສົ່ງເງິນມາໃຫ້ຊື້ເຂົ້າຢູ່. ແລ້ວມັນບໍ່ໄດ້ເງິນເກັບເລີຍບໍ່? ແມ່ນ. ນ. ພໍໄດ້ແຕ່ຊື້ກິນໝູນໄປວັນໆເນາະ. ໂດຍ. ຢູ່ໃນກຸງເທບເລີຍນີ້ ຟັງເວົ້ານີ້. ເຮັດງານຫຍັງອັນນະເຈົ້າ? ຂາຍດອກໄມ້ ແລ້ວກໍເອົານ້ອງ ເຮັດງານທັງສອງຢ່າງ. 5 ປີ ຫາກະມານີ້ບໍ່ ຫຼືວ່າໄປໆມາໆ? ຫາກະມາ. ຫາກະມານີ້ເລີຍ. ໂດຍ. ໂອ້ ໂອເຄ ພີ່ນ້ອງເອີຍ ແລ້ວຊິມາຢູ່ນຳກັນນີ້ບໍ່ບັດນີ້ລະ? ໂດຍ. ມັນນອນຢູ່ຖຽງກັນນີ້. ໂດຍ ນອນນຳກັນ. ຍາມແລງມາພາກັນນອນຕາລ່າງ ພໍ່ແມ່ນອນເທິງ ນອນຢູ່ຫ້ອງນີ້. ນອນຢູ່ຕຽງ ຢູ່ໃສ? ຢູ່ຕຽງຕາລ່າງຫັ້ນ. ໂດຍ. ໂອ້ ບາດນີ້ພີ່ນ້ອງ ມັນບໍ່ມີໝ່ອງນອນເນາະ. ໂດຍ ຂຶ້ນໄປກະນ້ອງຢ້ານມັນສະຫຼຸລົງແຕ່ກາງ. ຍັງເປັນສາວເບິດສອງຄົນ. ໂດຍ. ຍັງເປັນ ເຈົ້າຈັກປີກໍ ອ້າຍລືມແຫຼະ. ນ້ອງກໍບໍ່ຮູ້. ຈັກປີນ້ອງເຈົ້າ? ນ້ອງກໍບໍ່ຮູ້ຄືກັນ ຜູ້ນີ້ວ່າຈັກປີ. ແຕ່ນ້ອງໄດ້ຍິນຜ່ານໆ ນ້ອງກໍບໍ່ຮູ້. 15 16 ນີ້ແຫຼະ ປະມານນີ້. ກະເອົາ. ໂດຍ. ເຫັນຢູ່ບໍ່ ຂ້ອຍມາຖ່າຍນ້ອງເຈົ້າ? ໂດຍ. ເຫັນຢູ່. ໂດຍ. ໂອເຄ ໂອເຄ ພີ່ນ້ອງ ຊິໄປອີກບໍ່ສາວ ຫຼືວ່າຢ່າແລ້ວ? ບໍ່ ບໍ່ໄດ້ໄປແລ້ວ ຫາກໄປກໍຊິໄປແຖວໃກ້. ແມ່ນ້ອງບອກວ່າໄປແຖວໃກ້ ຫາເງິນມາໃຊ້ໜີ້ເພິ່ນ ມັນ ເປັນໜີ້ 5,000. ໂດຍ. ຄັນບໍ່ໄປຊິເຮັດຫຍັງຢູ່ບ້ານເຮົາບັດນີ້ເນາະ. ໂດຍ. ພີ່ນ້ອງເອີຍ ໄປ 4-5 ປີແລ້ວ ຫາກໍມາ ໂດຍ ເນາະ. ປ້າ ຍຶມເຕີບເລີຍ ຂ້ອຍໄປແຕ່ເກົ່າ 2 ປີກໍເຫິງແລ້ວ. ໂດຍ. ບໍ່ຄິດຮອດບ້ານບໍ່? ຄິດຮອດກໍອົດເອົາ ຕົວເອງບໍ່ມີເຮັດຈັ່ງໃດ. ຊິມາ ແຕ່ກ່ອນກໍວ່າຊິມາ ແລ້ວເຖົ້າແກ່ກໍບໍ່ໃຫ້ເງິນ. ອັນນີ້ເພິ່ນວ່າຊິໃຫ້ເງິນມາ ຜົນສຸດທ້າຍເພິ່ນກໍບໍ່ໃຫ້ ແລ້ວນ້ອງກໍເລີຍຈຳເປັນຕ້ອງໃຫ້ແມ່ໄປຮັບ ແລ້ວສົ່ງໄປໃຫ້ເອື້ອຍມາ. ເອົ້າ ສ້າງວ່າເພິ່ນເທົ່າໃດ ເພິ່ນຄ້າງເຈົ້າ ຈັກເດືອນ? 3 ເດືອນ. ຄັນເປັນເງິນເທົ່າໃດ ຄັນຕີເປັນເງິນ? ຖ້າຕີເປັນເງິນຫວາ ມັນກໍ ຕົກເດືອນ ເພາະວ່າຕົກເດືອນເທົ່າໃດ? ເອົ້າ ເດືອນໜຶ່ງ 4,000 ນ້ອງເຮັດ. ຄືຖືກແທ້ 4,000 ບາດນີ້. ແມ່ນ. ກໍ 12,000. ໂອ້ 12,000 ແມ່ນບໍ່ ຖ້າໄດ້ເບິດ? ໂດຍ. ກໍແມ່ນແຫຼະ ເດືອນລະ 4,000. ເຈົ້າກິນນອນນຳເພິ່ນ? ແມ່ນ. ຫ້ອງນອນນຳເພິ່ນ ກິນນຳເພິ່ນ ກິນເຂົ້າກິນນ້ຳນຳເພິ່ນນະ ເວົ້າງ່າຍໆ. ໂດຍ. ຈັ່ງພໍ ມັນຈັ່ງພໍໄດ້ເງິນນັ້ນແຫຼະ ຖືກອີ່ຫຼີ ພີ່ນ້ອງເອີຍ. ຂາຍດອກໄມ້ໃຊ່ບໍ່ ເຈົ້າເວົ້ານະ? ແມ່ນ ຂາຍດອກໄມ້ແລ້ວກໍເອົານ້ອງ. ເປັນແມ່ບ້ານນຳ? ໂດຍ. ສອງຢ່າງເລີຍ. ກາງເວັນມາແລ້ວກໍອອກເຮັດວຽກ. ກາງຄືນແລ້ວກໍເອົາລູກເພິ່ນ. ຂັ້ນຕ່ຳມັນບໍ່ແມ່ນ 8,000 9,000 ແລ້ວບໍ່ ຄ່າແຮງຊຸມື້? ໂດຍ. 3-4,000 ເນາະ. ໂດຍ. ມັນກໍບໍ່ແປກແລ້ວ ລາວບໍ່ໄດ້ເງິນເກັບ. ຜູ້ຍິງບາດນີ້ ຊື້ສະບູ ຢາສີຟັນ ຊື້ອີ່ຫຍັງໃຊ້ອີກກະທຶກມັນອີກ ມັນກະຄືວ່າແຫຼະ ມັນບໍ່ພໍຊິໄດ້. ຈັກເທື່ອເຈົ້າຝາກມາ? ຕັ້ງແຕ່ໄປແລ້ວກໍຝາກຕະຫຼອດ ບໍ່ໄດ້ເກັບເອງ. ຝາກມາກໍຊື້ເຂົ້າ ຊື້ເຂົ້າຕະຫຼອດ ແລ້ວກໍບໍ່ໄດ້ສູ່ເກັບ ບໍ່ໄດ້ເກັບຊ້ຳ. ເທື່ອເທົ່າໃດຝາກມາ? ຝາກມາບາງເທື່ອກໍ 5,000 ບາງເທື່ອກໍ 2,000. 2 ເດືອນ 3 ເດືອນກະໂຮມໄດ້ແຫຼະ ຝາກມາ. ໂດຍ ໂດຍ. ທາງແມ່ກໍໃຊ້ຈ່າຍ. ໂດຍ ຊື້ເຂົ້າ. ພີ່ນ້ອງເອີຍ ຍັງ ຂໍໂທດ ຍັງບໍ່ທັນເຄີຍມີຄອບຄົວເທື່ອ ຍັງເປັນຜູ້ສາວ. ຍັງເປັນຜູ້ສາວຢູ່. ໂອເຄ ໂອເຄ ພີ່ນ້ອງເອີຍ ແຕ່ວ່າໜ້າກໍຄ້າຍໆກັບນ້ອງກິກ ຄ້າຍໆກັນຢູ່. ໂອເຄ ໂອເຄ ແລ້ວມາຢູ່ນານີ້ນຳກັນເລີຍບັດນີ້ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ວ່າຖຽງລາວກໍມັນ ເບິ່ງກັນເດີ ຕະກີ້ມີເຈົ້ານີ້ ມີນ້ອງຊາຍເນາະ. ໂດຍ. ພໍ່ແມ່ ສີ່ ໂດຍ ແມ່ນບໍ່? ໂດຍ ຫຼານພ້ອມຜູ້ໜຶ່ງ. ມີຫຼານຫ້າ. ໂດຍ. ຫົກທັງເຈົ້າບັດນີ້. ໂດຍ. ຫົກຄົນ ພີ່ນ້ອງ ນອນຢູ່ຕຽງຂ້າງລ່າງພີ້ເຈົ້າບັດນີ້ເນາະ. ໂດຍ. ໂອ້ ມັນໜາວເຢັນປະໂທແຫຼະ ພີ່ນ້ອງເອີຍ. ໂດຍ. ໄດ້ ພີ່ນ້ອງເອີຍ ມັນແຮງໜາວຊ້ຳຍາມນີ້ ເຢັນບໍ່ເທົ່າແລ້ວກາງຄືນເນາະ. ໂດຍ. ຜ້າຫົ່ມມີ ອ້າຍຊື້ຜ້າຫົ່ມໃຫ້ບໍ່ຕອນນີ້? ຫົ່ມປັນດຽວ. ໃຜຫົ່ມ? ຫົ່ມນຳດຽວ. ຫົ່ມນຳກັນ ກອດກັນ. ໂດຍ. ໂອ້ຍ ຕາຍຄັກບາດນີ້. ຮູ້ຈັກ ຮູ້ເບິ່ງຄລິບໃຜແດ່ ເຈົ້າຢູ່ພຸ້ນ? ເບິ່ງຄລິບຫຼາຍຄົນຢູ່. ເບິ່ງຫຼາຍຄົນຢູ່. ໂດຍ. ຈື່ຢູ່ບໍ່ ເພິ່ນຊື່ຫຍັງນີ້? ບໍ່ຈື່. ບໍ່ຈື່ຊ້ຳ. ເບິ່ງມາຖ່າຍນ້ອງເຈົ້ານີ້ບໍ່? ໂດຍ. ເຈົ້າເລົ່າໃຫ້ລາວຟັງ. ນ້ອງກໍບໍ່ຈື່ຊື່ ເພາະວ່ານ້ອງກໍລືມແດ່ແລ້ວ ເພາະວ່າກໍດົນເຕີບແລ້ວເດ້. ໂອເຄ ມາກັບໃຜ ເຈົ້າມາຜູ້ດຽວ? ໂດຍ ມາຜູ້ດຽວ. ມາຄົນດຽວ. ໂດຍ. ຄືເຫັນນີ້ແຫຼະ ບ້ານເມືອງເຮົາກໍມີແຕ່ຫາຂຸດຂຽດ. ໂດຍ. ເທົ່ານັ້ນແຫຼະ ໄປຂາຍຢູ່ຮິມທາງເນາະ. ໂດຍ ເຫັນພໍ່ກັບແມ່ເວົ້າວ່າແລງຊິໄປການ ຊິໄປການຂຽດ. ໂດຍ ໄປການນານ້ອງນ້ອຍພຸ້ນແຫຼະ ໄປພຸ້ນແຫຼະ. ເຈົ້າເຫັນຄລິບນ້ອງນ້ອຍບໍ່? ເຫັນຢູ່ ນ້ອງກໍເຂົ້າເບິ່ງ. ເປັນໝູ່ກັນບໍ່ ຫຼືພີ່ນ້ອງກັນ? ເປັນໝູ່ກັນ. ລຸ້ນລາວຄາວດຽວກັນຕິ ອ້າຍເບິ່ງ. ໂດຍ ແຕ່ກ່ອນກໍຮຽນນຳກັນຢູ່. ຮຽນນຳກັນ. ໂດຍ. ອໍ ໂອເຄ ອ້າຍກໍຖາມລາວຢູ່ ລາວກໍວ່າຮູ້ຈັກເຈົ້າ. ໂດຍ. ເຈົ້າກໍຮູ້ຈັກລາວ. ໂດຍ. ໂອເຄ ແຕ່ກ່ອນເຈົ້າກໍໄດ້ຮຽນບໍ່? ເຂົ້າໂຮງຮຽນບໍ່? ເຂົ້າແລ້ວກໍຢ່າ. ໂຮງຮຽນຮອດໃສ? ຮອດຫ້ອງ ປ.5 ຢ່າໂຮງຮຽນກາງປີ ແລ້ວກໍໄປເຮັດງານ. ໄປທາງໄທເລີຍ. ໂດຍ. ເຈົ້າຮຽນຮອດໃສ ອ້າຍຖາມຕອນ? ປ.3 ປະມານນີ້. ປ.3. ໂດຍ ປະມານນີ້ແຫຼະ ນ້ອງກໍບໍ່ທັນໄດ້ຂຶ້ນຮອດຫ້ອງ ປ.4 ຊ້ຳ ນ້ອງກໍຢ່າອອກມາເອົາຫຼານບັດ. ອັນນ່າ ຫາກະເຂົ້າກ້ອງນຳຂ້ອຍເທື່ອແລກໄດ໋ນີ້ເນາະ ເຈົ້ານີ້ເນາະ. ໂດຍ. ມີຫຍັງເປັນຂອງຕົວເອງແດ່ແລ້ວ ໄປ 4-5 ປີ? ຍັງບໍ່ມີ. ຍັງບໍ່ມີ. ບໍ່ມີຊ້ຳ. ໂດຍ. ໂອ້ ຕາຍຄັກພີ່ນ້ອງເອີຍ. ກໍພໍໄດ້ໃຊ້ຈ່າຍໝູນໃນຄອບຄົວ. ໂດຍ. ແລ້ວກໍເຈົ້າໃຊ້ແດ່ຢູ່ພຸ້ນເນາະ. ໂດຍ. ເຄື່ອງໃຊ້ຂອງສອຍ ເສື້ອຜ້າໜ້າແພຫັ້ນແຫຼະຕ່າງໆ. ໂດຍ. ເປັນຂອງໃຊ້ຜູ້ຍິງຫັ້ນນະ. ເອົ້າ ພີ່ນ້ອງຜູ້ຊາຍເຮົາກໍຕ້ອງມີສະບູ ຢາສີຟັນ ຄືເວົ້າຫັ້ນແຫຼະ. ເຈົ້າເຄີຍເວົ້າໃຫ້ອ້າຍຟັງບໍ່ວ່າມີເອື້ອຍຢູ່ຝັ່ງໄທ? ເຄີຍ. ເຄີຍເວົ້າຢູ່ເນາະ. ໂດຍ. ອ້າຍກໍບໍ່ຢາກຈື່ປານໃດ. ໂດຍ. ນຶກວ່າຄົນຖຽງນັ້ນຊະເນາະ ລາວຍ່າງມາແຕ່ໃສກິນ? ມາແຕ່ເກືອໄກ່ໃຫ້ອ້າຍຢູ່ທົ່ງ. ຖຽງນັ້ນບໍ່? ບໍ່ ນາໃຕ້ພຸ້ນ. ລົງໄປອີກ. ໂຕທີ່ນານ້ອງພຸ້ນ. ນາອັນເຈົ້າເວົ້ານາເຈົ້າເອງນະ? ໂດຍ ທິດດຽວເລີຍແຫຼະ. ໄກບໍ່ໄປ? ໄກເຕີບ ໄກເຕີບ ຄັນຍ່າງກະ. ເອົາ ມີໄກ່ຢູ່ພຸ້ນອີກ? ໂດຍ ໄກ່ຂອງອ້າຍ. ແລ້ວບໍ່ມີຄົນຢູ່? ໂດຍ ບໍ່ມີຄົນຢູ່ ເພິ່ນກໍໄປຝັ່ງໄທແລ້ວເດ້. ມັນຊິບໍ່ມີໃຜລັກເອົາຍາມຄືນ? ບໍ່ມີດອກ. ບໍ່ມີບໍ່? ໂດຍ. ໂອເຄ ໂອເຄ ພີ່ນ້ອງເອີຍ ແລະ ຂໍໂທດເດີ ຕອນນີ້ພໍ່ເຈົ້າເພິ່ນຢູ່ໃສ? ເພິ່ນໄປເຮັດວຽກ ໄປຢູ່. ເພິ່ນເອົາເມຍໃໝ່ແລ້ວບໍ່? ຍັງ ເພິ່ນຢູ່ບ້ານແພງ ເພິ່ນວ່າເພິ່ນໄປຮັບຈ້າງ. ອຳເພີບ້ານແພງ ໂອເຄ ນະຄອນພະນົມ. ໂດຍ ໂດຍ. ໂອເຄ ລາວໄປເຮັດວຽກຢູ່ພຸ້ນ. ໂດຍ. ຕິດຕໍ່ກັນຢູ່ບໍ່ ເຈົ້າກັບລາວກະ? ໂທຫາກັນຢູ່ ນ້ອງກະເມືອຢ້ຽມເຮືອນເພິ່ນຢູ່. ເຖິງເພິ່ນຊິປະກັບແມ່ແລ້ວ ເຈົ້າກະຍັງກະຮັກແພງທັງສອງ. ໂດຍ. ບໍ່ໄດ້ປະທັງພໍ່ທັງແມ່. ໂດຍ. ມັນ ອ້າຍບໍ່ຖາມແລ້ວວ່າເພິ່ນປະກັນຍ້ອນຫຍັງ ມັນເພິ່ນໄປກັນບໍ່ໄດ້ແລ້ວເພິ່ນປະກັນ. ໂດຍ. ແລ້ວກະທາງນ້ອງກໍນີ້ກໍຕິດຕໍ່ກັບພໍ່ຢູ່ ແຕ່ພໍ່ນັ້ນບໍ່ໄດ້ເອົາຜູ້ໃໝ່. ໂດຍ. ແມ່ລາວນີ້ເອົາຜົວໃໝ່ແລ້ວ. ໂດຍ. ເນາະ ອັນ ຂໍໂທດ ຜູ້ພໍ່ເຈົ້າເດ້ຊະ ເພິ່ນຢູ່ ພໍ່ຂ້ອຍລາວເອົາເມຍແລ້ວ. ຢູ່ໃສຕອນນີ້? ຕອນນີ້ລາວກໍໄປເຮັດງານຢູ່ບ້ານແພງຄືກັນ ເຮັດມະເຂືອ. ຢູ່ບ້ານແພງຄືກັນອີກ? ໂດຍ. ອໍ ເພິ່ນໄດ້ລູກໃໝ່ແລ້ວບໍ່? ໄດ້ແລ້ວ. ກໍຕ້ອງເປັນຜູ້ນີ້ແລ້ວກ່ອນເນາະ. ໂດຍ. ອັນເວົ້າຂໍໂທດນຳ ເປັນຜົວຜູ້ແລກແລ້ວນະ ຜູ້ກົກນະ. ໂດຍ. ແມ່ນແລ້ວ ແລ້ວກໍໄດ້ຜູ້ນີ້ເດ້ ແລ້ວກໍຈັ່ງມາເປັນພໍ່ນາງກິກນີ້. ໂດຍ. ໄດ້ລູກຈັກຄົນລະຜູ້ໃໝ່ລາວ? ນ້ອງກໍບໍ່ຮູ້. ສີ່ຄົນ. ປາດໂທ້ ໂດຍ ປະກັນຫຼາຍປີແຮງຊະອັນນີ້. ໂດຍ ປະແຕ່ຕອນເຈົ້າຊ່ຳໃດ? ຍັງນ້ອຍ ບໍ່ຈື່ຊ້ຳ. ໂດຍ ຕອນນີ້ລາວກໍ 22 ປີເລີຍ. ແຕ່ວ່າກໍຮູ້ຈັກກັບພໍ່ຢູ່ ກໍຮູ້ ຕິດຕໍ່ຮູ້ຈັກກັນຢູ່. ໂດຍ ພີ່ນ້ອງເອີຍ ເວົ້າງ່າຍໆ ກໍພໍ່ແມ່ແຍກທາງກັນ. ຄົນໃນບ້ານນີ້ບໍ່ ພໍ່ເຈົ້າກະ? ໂດຍ ຄົນໃນບ້ານ ຄົນໃນບ້ານດຽວ. ໂດຍ ຜູ້ເຈົ້າກໍຄົນໃນບ້ານດຽວກັນນີ້. ໂດຍ ໂອ້ຍຢາ ຄົນໃນບ້ານດຽວກັນເບິດເລີຍ. ໂດຍ ໂອ້ ແລ້ວຜູ້ນີ້ນັ້ນຈັກປີກໍລາວມາຢູ່ນຳ? ນ້ອງກໍບໍ່ຮູ້. ຜູ້ນີ້ຊິຈື່ຢູ່ ໄດ້ບໍ່ 4-5 ປີ? ຍັງບໍ່ຮອດ. ຍັງບໍ່ທັນຮອດຊ້ຳ. ໂດຍ ສອງ ປະມານນັ້ນ ປະມານປີ 2 ປີນີ້ເນາະ. ໂດຍ ໂອເຄ ແຕ່ເພິ່ນກໍຮັກແພງ ໂດຍ ເຈົ້າ ຄືລູກຄືເຕົ້າວ່າຊັ້ນ. ໂດຍ ນ້ອງກໍຮັກແພງເພິ່ນ ຮັກແພງໝົດ. ຊິຄືກັນກັບອ້າຍຫັ້ນແຫຼະ. ໂດຍ ອ້າຍກໍພໍ່ເສຍ ກໍຢູ່ກັບພໍ່ນ້າແຫຼະ ປັດຈຸບັນນີ້ກໍໄດ້. ໂດຍ ຫຼາຍປີແລ້ວ 7-8 ປີແລ້ວວ່າຊັ້ນ ພີ່ນ້ອງເອີຍ. ແລ້ວບັດນີ້ແຫຼະ ເຈົ້າວ່າເຈົ້າຊິໄປເຮັດງານຢູ່ແຖວໃກ້ນັ້ນ ຊິໄປຝັ່ງໄທພຸ້ນບໍ່ ຫຼືວ່າຢູ່ ບໍ່ ບົນຢູ່ແຖວບ້ານເຮົານີ້? ແຖວສະຫວັນ. ບໍ່ໄປວຽງກໍໄປສະຫວັນ. ໂດຍ ບໍ່ໃກ້ເດ້ວຽງນີ້. ໄກ. ມັນບໍ່ພໍກຸງເທບພຸ້ນເດ້. ຄັນສະຫວັນນີ້ໃກ້ຢູ່ ຄັນຢູ່ໃນສະຫວັນນີ້. ໂອເຄ ນ້ອງຟາງເນາະ. ໂດຍ ນ້ອງຟາງ ຟາງ ຊື່ຟາງ ແລະນ້ອງກິກ ແລ້ວກໍນ້ອງຫຍັງອີກຜູ້ໜຶ່ງ? ນ້ອງກີ້. ນ້ອງກີ້. ໂດຍ ຜູ້ຊາຍນະ. ໂດຍ ໂອເຄ ໂອເຄເນາະ. ຊິກິນເຂົ້າກັບຫຍັງມື້ແລງ? ໃຫ້ກິນເຂົ້າກັບຫຍັງ? ຍັງບໍ່ມີ. ຍັງບໍ່ມີຊ້ຳ. ໂດຍ ຖາມນ້ອງເພິ່ນແລ້ວກິນ ບໍ່ມີແບບຜູ້ນີ້ກໍໄດ້. ອັນ ຢ່າວ່າຊັ້ນວ່າຊີ້ເດີ ບໍ່ໄດ້ເຫຼືອເງິນມາຈັກກີບຈັກບາດ ຫຼືວ່າມາແຕ່ກຸງເທບ ເຫຼືອເງິນມາຮອດເຮືອນຈັກພັນຈັກຮ້ອຍ? ເຫຼືອເງິນມາ 2,000. 2,000 ບາດ. ໂດຍ ໄປຢູ່ໝ່ອງດຽວຫັ້ນເລີຍບໍ່ສາວ? ຕັ້ງແຕ່ໄປ 5 ປີ ແມ່ນ ໄປຢູ່ໝ່ອງດຽວເລີຍ ບໍ່ໄດ້ຍ້າຍໄປໃສເລີຍ. ປາດໂທ້ ແລ້ວເງິນເດືອນເພິ່ນກໍບໍ່ໄດ້ຂຶ້ນບໍ່ໄດ້ຫຍັງ ບໍ່ ສ່ຳນັ້ນເລີຍ. ປາດໂທ້ ພີ່ນ້ອງຢູ່ໄດ້ຢູ່ດີ. ເພິ່ນກໍດີ. ກໍດີຢູ່. ໂອເຄ ມັນກໍຢາກ ຄືວ່າແລ້ວມັນກໍໜ້ອຍຢູ່. ຕັ້ງແຕ່ຄາວຂ້ອຍໄປແຕ່ກີ້ໄດ້ເງິນເດືອນມື້ລະ 150 ຊ່ວງເຮັດເຂົ້າກຸງເທບໃໝ່ໆ ກໍຖືວ່າຖືກແລ້ວເດ້ພີ່ນ້ອງເອີຍ. ເດືອນໜຶ່ງ 4,500 ວັນລະ 150. ນີ້ເຈົ້າມັນຕົກມື້ລະຮ້ອຍເທົ່າໃດນີ້? ມື້ລະ 120 130 ໄດ້ຢູ່ບໍ່ຕໍ່ມື້ໜຶ່ງ? ເວົ້າພາສາໄທຫຍັງໄດ້ເບິດແລ້ວເນາະ. ໂດຍ ໂອເຄ ມີໂທລະສັບໃຊ້? ມີ. ຊື້ເອງ? ແມ່ນ ຊື້ເອງ. ແລ້ວກໍນ້ອງຫັ້ນກໍບໍ່ມີຫຍັງເລີຍ. ໂດຍ ບໍ່ໄດ້ຝາກເງິນມາກໍມັນບໍ່ພໍຊິໄດ້ເກັບເນາະ. ໂດຍ ນ້ອງກໍຊື້ເຂົ້າ ແຕ່ຊື້ເຂົ້າ. ມີແຕ່ຊື້ແນວຢາກແນວກິນ. ໂດຍ ຊື້ເຂົ້າຊື້ນ້ຳໄປ. ໂດຍ ເອົ້າ ຈັ່ງໃດກໍສູ້ໆເດີນ້ອງທັງສອງເດີ. ໂດຍ ອັນນ່າ ອ້າຍກໍບໍ່ມີຫຍັງມາຝາກນະ ມີແຕ່ຊິເອົາເງິນໄວ້ໃຫ້ເດີ. ໂດຍ ຢ່າວ່າຊັ້ນວ່າຊີ້ ເບິ່ງ ຫາເງິນໃຫ້ກ່ອນ ພໍໄດ້ໄປຊື້ລົດພຸ່ມພວງພຸ່ມຫຍັງມາ. ເອົາໃຫ້ ໂດຍ ເອົາໃຫ້ຄົນລະໃບເດີ. ໂດຍ ຂອບໃຈ ຂອບໃຈໃຫ້ ຂໍມອບຂອບໃຈຫຼາຍໆເດີ. ໂດຍ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບເຈົ້າຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ. ໂດຍ ສົມ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ໂດຍ ໂອເຄ ພີ່ນ້ອງເອີຍ ອັນນ່າ ໄວ້ຊື້ຫຍັງກິນ. ໂດຍ ເວົ້າກັນໄວ້ຢູ່ບໍ່ ໃຜຊິລ້ຽງແມ່? ລ້ຽງນຳກັນໝົດ. ກໍແມ່ນຢູ່ ມັນຕ້ອງມີຄົນໃດຄົນໜຶ່ງຢູ່ເຮືອນຊີ້ນະ. ກໍມີແຕ່ຜູ້ນີ້ແຫຼະຊິຢູ່ເຮືອນ. ຜູ້ຫຼ້າຕິ? ໂດຍ ຜູ້ນີ້ລາວກໍໄປຢູ່ນຳຜົວ. ຍັງບໍ່ໄດ້ເອົາດອກ. ຈັກປີຄິດວ່າຊິເອົາ? ຍັງບໍ່ຮູ້. ກໍບໍ່ໜ້າກຽດຫຼອກ ຄັນຊິມີຄອບ ເຈົ້າຊິມີຄອບຄົວກໍມັນ 20 ປາຍແລ້ວເດ້. ບາງຄົນ 10 ອ້າຍໄປອັນນັ້ນເດ້ ໝູ່ນ້ອງປາຫັ້ນເດ້ ນ້ອງຫຍັງວະ ບໍ່ຮູ້ເຈົ້າໄດ້ເຫັນຄລິບຫຼືບໍ່? ນ້ອງລອຍ ນ້ອງລອຍ ເຫັນຢູ່. 16 ປີນະ ລາວມີລູກແຫຼະ. ເມືອຢູ່ບ້ານຂ້ອຍບໍ່? ມີຢູ່ນ້ອງຊາຍ. ອ້າຍ ນັບຖືວ່າອ້າຍ. ຮະ? ນັບຖືວ່າອ້າຍ ບໍ່ປານນັ້ນດອກ. ບໍ່ ນ້ອງຊາຍຂ້ອຍໃດ໋. ນ້ອງຊາຍຄືກັນ. ນ້ອງຊາຍຂ້ອຍຍັງໂສດຢູ່. ຄ່າດອງແພງບໍ່? ບໍ່ແພງ. ຈັກລ້ານ? ຖາມແມ່ກໍພໍ. ເອົາໂລດ. ເອົານ້ຳ ນ້ຳລະເບິດບໍ່? ນ້ຳຈະເບິດບໍ່? ໂອເຄ ໂອເຄ. ຄ່າດອງ ອ້າຍຖາມມາມື້ນີ້ແຫຼະ ຄ່າດອງນ້ອງປາ 25 ລ້ານແລ້ວວ່າ. ໝູ່ເຈົ້າ ແຕ່ວ່າລາວນັ່ງຢູ່ນຳກັນຢູ່ເຮືອນນາງລອຍຫັ້ນກີ້ນີ້. ເພິ່ນຊິແຕ່ງເດືອນ 4 ນີ້ຄືວ່າຊະ. ຈັກລ້ານກໍຢ່າ ແຕ່ຈະມີຄຳເດີ. ເອົາ ມັນບາດລະ 80,000 ແຫຼະ ດຽວນີ້ 80,000 ປາຍເລີຍ. ຖ້າພໍ່ແມ່ລ້ຽງມາກໍຕ້ອງມີແລ້ວເນາະ. ວ້າ ຄຳບາດໜຶ່ງນີ້ກໍເຈັບເສັ້ນແລ້ວເຕີບໄດ໋ພີ່ນ້ອງເອີຍ. ແຕ່ກີ້ຍັງວ່າ 20,000 30,000 ດຽວນີ້ 80,000 ປາຍແລ້ວ ທະລຸ 80,000 ແລ້ວ. ຫາຈັງຫວະນີ້ແຫຼະແມ່ເອີຍ ມັນ 50 ປາຍລ້ານແລ້ວ ເງິນກີບກໍໄດ້ບາດໜຶ່ງ. ໂດຍ. ເວົ້າຫຍອກເດີ. ໂດຍ. ໄປ ຂ້ອຍໄປປະກ່ອນ ຊິໄປຖຽງ ໂດຍ ຖຽງ ບໍ່ເປັນຫຍັງ ຖຽງນານັ້ນກ່ອນ. ປະ ພາໄປເບິ່ງສວນຜັກຈັ່ງໃດປະ. ໄປຮອດໃສລະ? ມຶນບໍ່? ແບບດຽວກັບນາງນ້ອຍເລີຍ ມຶນພຸ້ນນະ ຄັນໄດ້ນັ່ງນະ. ມຶນ. ລາວພັດບໍ່ມຶນຫະ. ບໍ່ໃສ່ເກີບບໍ່? ບໍ່ໃສ່. ຍ່າງເລີຍ. ເລີຍ. ເອີຍ ໂອ້ ໄຟລາວຈົນດັບ. ໂດຍ. ເອົາຟືນໃສ່ດີກວ່າ. ໄໝ້ອີ່ຫຼີບໍ່? ບໍ່. ຫຼືວ່າຫຍອກ? ໂອ້ຍ ສຸກແລ້ວ ສວຍໄດ້ແລ້ວ. ເອົາ ລົ້ມແທ້ບາດນີ້ ຕາຍຄັກໆ. ຕາຍແລ້ວກໍບໍ່ມີບ່ອນຢູ່ແລ້ວແມ່. ຕາຍຄັກໆ ຕາຍຄັກໆ. ນີ້ປະມານນີ້. ແຮງຢູ່ບໍ່ແມ່? ຕາຍເປັນເຫຍື່ອແຮງ. ເອົາອີກແລ້ວ. ເສຍຂອງກິນທານ ສົ່ງຈາກການໄປນຳນ້ອງ. ຢ່າຟ້າວ ຍັງບໍ່ທັນຕາຍ. ຢ່າຟ້າວ ຢ່າຟ້າວແຊ່ງ. ມຶນຕີນຊື່ໆ. ມຶນຕີນຊື່ໆ. ເອີຍ ທາງແມ່ຢາກວ່າກັບນ້ອງກິງນີ້ແຫຼະ. ໂດຍ ໂດຍ. ໃຜປູກນີ້ລະ? ປູກເອງ. ໂອ້ ເນາະ ຄືບໍ່ງາມ ຄືບໍ່ງາມຄືຄົນປູກປານໃດ. ນ້ອງກໍບໍ່ຮູ້ຄືກັນເນາະ. ຄົນປູກຄືງາມຢູ່ ຜັກຄືບໍ່ງາມ. ມັນຍ່ອມມາແຍ່ມຢູ່. ຊ່ວງນ້ອງບໍ່ຢູ່ໄກ່ເຂຍເດ້. ບໍ່ ກໍຫຼາຍຢ່າງຢູ່ເດ້ພີ່ນ້ອງ. ໂດຍ. ແມ່ຍົມນ້ຳ ເຈົ້າເປັນມາຢູ່ນີ້ເນາະລູກ. ອ່ະ ແມ່ກໍຢາກລຳກໍຕ້ອງມີ. ຫັ້ນເດ້ ໃສ່ຄັກເນາະ. ໂດຍ ສອງເຊັງ ສອງເຊັງເລີຍ. ກິນອັນນີ້ແຫຼະ ແຖວຖຽງນາບ່າວເພິ່ນກໍມາເອົານຳນ້ອງ ນ້ອງກິນ. ໂດຍ. ກິນຢູ່ນີ້ບໍ່ຊຸມື້? ໂດຍ. ເອົາແລ້ວ. ແມ່ກໍຢາກລຳໃຫ້ລູກຟັງກໍຕ້ອງມີ ຟັງຍົມນ້ຳກໍຕ້ອງມີ. ເອົາແລ້ວ ຢາກລຳໃຫ້ຟັງແລ້ວບັດນີ້. ເວລາກໍນ້ອຍໜ້ອຍ ຊິໄປຖຽງນາງອັນນັ້ນອີກ. ຢູ່ຢູ່ບໍ່ບຸຫາ? ຢູ່ຢູ່ດອກ. ໄປເບິ່ງນ້ຳເພິ່ນກ່ອນ. ໂດຍ. ຜັກຫຍັງຕົວນີ້ລະ? ຜັກກາດເນາະ. ຜັກກາດ. ໂອ້ ຂະຫຍຳຂະຫຍີ. ໂດຍ. ບໍ່ໄດ້ໃສ່ປຸຍຄືວ່າຫັ້ນເດ້. ໂດຍ. ໂອເຄ ຕົວນັ້ນເດ້ ປູກຫຍັງຕົວນັ້ນ? ປູກພິກ. ປູກພິກແຕ່ກີ້ພຸ້ນ ຄືນານຂຶ້ນແທ້. ເອົ້າ ເພາະວ່າອັນນັ້ນມີແບ້ເຂົາເດ້ ມື້ນັ້ນນ້ອງກໍໄປຕັກນ້ຳເນາະ ແບ້ເຂົາໄປກິນຈົນເບິດ. ເບິດເລີຍຍອດມັນ. ໂດຍ. ແລ້ວນ້ອງກໍໄດ້ປູກໃໝ່ອີກ. ໂອ້ ໂອເຄ. ໂດຍ. ຢູ່ດີມີແຮງ ສະບາຍດີເດີ. ສະບາຍດີ. ໂຊ ອ້າຍໄປປະກ່ອນ. ໂດຍ. ເອົາມາກ່ອນ ໄປຫົດຫຍັງແມ່? ໄດ້ແລ້ວ ພໍດີມ່ວນ ຮ້ອງຫຼາຍແລ້ວຊິນັ້ນ ຊິຄໍແຫບ ພໍດີມ່ວນກີ້ນີ້. ມ່ວນ ເອົາອີກຄ່ອຍໆ ບາຕ້າຈົນໄດ້ມາຄອຍແມ່ ແມ່ກໍຄິດຮອດບາຕ້າ. ເພິ່ນບໍ່ໄດ້ມາບໍ່? ມາສົ່ງລົດໃຫ້ນ້ອງແລງ ແລ້ວສະໝໍຢູ່ ບາຕ້າຈົນບໍ່ເຫັນຮອດໜ້າ. ມິດແຈັດເລີຍ. ມິດແຈັດເລີຍ. ຫຼາຍທາງໄປເພິ່ນກໍໄດ້ ຮອດມື້ຮອດຍາມຫາກຊິມາລະຫວາ. ເຈົ້າ ແມ່ຄິດຮອດ. ເຈົ້າ ເຈົ້າ. ຄິດຮອດບາບີ. ບາບີ. ເສື້ອກໍໄດ້ຫົ່ມຍ້ອນບາບີ ເສື້ອທີ່ນອນກໍໄດ້ຫົ່ມນອນນຳບາບີ. ບ່າວນິວພ້ອມເດ້. ບາຕ້າ ບາວຽດ. ໂດຍ ໂດຍ ໂດຍ. ແມ່ນະຄິດຮອດ. ຂໍອະນຸຍາດເກັບໄປ. ໂອເຄ ໂອເຄນ້ອງ ໂອເຄ. ເຈົ້າ ເຈົ້າ. ອໍ ຫຼາຍອີ່ຫຼີເຮີ້ຍ. ໂອ້ຍຢາ ໄກ່ລາວ ໂອ້ໂຫ ແຊວໆຢູ່. ນະ ນະ. ໂອເຄ ພີ່ນ້ອງ ບ່າວລີຂໍໂຕເດີນທາງກ່ອນບາດນີ້ ມາຢ້ຽມນ້ອງກິກ ແຕ່ວ່າໄດ້ຄຸຍນຳເອື້ອຍລາວນຳ ເອື້ອຍລາວມາ ຫາກໍມາແຕ່ໄທວ່າຊັ້ນ ເພິ່ນກະເປັນຜູ້ສາວເບິດສອງຄົນ ນີ້ນອນຢູ່ຕາລ່າງນີ້ແຫຼະ ຢູ່ຕຽງຫັ້ນວ່າຊັ້ນ ຖຽງມັນກະຄືຮູ້ຫັ້ນແຫຼະ ມັນຮົກມັນເຮື້ອເບິດແລ້ວ ແລ້ວກະພໍ່ແມ່ນອນນຳແດ່ ແລ້ວກະໄດ້ຮູ້ຄວາມຈິງວ່ານ້ອງເພິ່ນຢູ່ນຳພໍ່ນ້າ ບໍ່ແມ່ນພໍ່ແທ້ໆວ່າຊັ້ນນະ ກະຊິຮູ້ຕາມໄດ້ຍິນນ້ອງເພິ່ນເວົ້ານີ້ເດ້ພີ່ນ້ອງເອີຍ ນ້ອງເພິ່ນຫັ້ນພໍ່ແມ່ແຍກທາງກັນ ແລ້ວກະພໍ່ຄົນລະພໍ່ອີກກັບນ້ອງເພິ່ນ ເປັນວ່າປະ ລາວໄດ້ຜົວສາມຄົນນະ ທີ່ຜ່ານມາໄດ້ສອງຄົນ ຜົວທີສາມ ຜູ້ຢູ່ນຳປັດຈຸບັນນີ້ວ່າຊັ້ນ ແລ້ວກໍໄດ້ມາຢູ່ຮັກແພງແບ່ງປັນກັນເນາະ ຢູ່ດີມີແຮງ ຈັ່ງໃດກໍຝາກນ້ອງໆເພິ່ນແດ່ ຂໍໂຕກ່ອນ ບ່າວລີກໍໄດ້ ມັນຊິຄ່ຳເນາະ ບາຍບາຍ ເຈີກັນໃໝ່ຄລິບໜ້າ ຄລິບນີ້ໄປແລ້ວ ສະບາຍດີພີ່ນ້ອງ.